ອກໄມ້ແດງ ຄືກຸ່ມນັກດົນຕີທີ່ກໍ່ຕັ້ງຂຶ້ນໃນປີ 1978 ໝາຍຄວາມວ່າດອກໄມ້ແດງໄດ້ຈຸ່ມຈໍ່ຂຶ້ນ ແລ້ວກໍໄຂກີບອ້າດ້ວຍຄວາມໂດ່ງດັງທີ່ສຸດໃນຍຸກ 80 ຫາ 90 ໂດຍການລວມຕົວຂອງສຸດຍອດຂຸນພົນນັກດົນຕີ ເພື່ອພາລະກິດເພື່ອຊາດທີ່ມີຊື່ວ່າ ບຸນມະໂຫລານດົນຕີຊາວໜຸ່ມໂລກ ໃນປີ 1983 ເຊິ່ງເປັນການເປີດສາກຜົນງານເພງຊຸດທຳອິດໃນຄອນເສີດໃຫຍ່ທີ່ສະໜາມກິລາແຫ່ງຊາດ, ສ້າງຄວາມຕື່ນເຕັ້ນໃຫ້ກັບໄວໜຸ່ມ ແລະ ບົດເພງຂອງເພິ່ນກໍດັງລະເບີດ, ເພງຕິດເພງຕໍ່ ແຜ່ໄປທົ່ວປະເທດຢ່າງໄວວາ. ວົງດອກໄມ້ແດງອັດເພງສາມອັລບັມ ທີ່ຜະລິດອອກມາຢ່າງຕໍ່ເນື່ອງ, ມີທັງໝົດ 29 ເພງ, ມີເພງດັງຫຼາກຫຼາຍເພງເຊັ່ນ ຍາມແລງບ້ານເຮົາ, ເຮັດໃຫ້ສຸດຂຸດໃຫ້ເຖິງ, ຊົມສາວລາວໃໝ່, ຊາວໜຸ່ມດອກໄມ້ແດງ, ເຕີຍແຂ່ງຂັນ ແລະ ອື່ນໆ. ວົງດົນຕີດອກໄມ້ແດງໄດ້ເບັ່ງບານສ້າງສີສັນ ແລະ ກິ່ນຫອມຫວນ, ສ້າງຊື່ສຽງໃຫ້ກັບປະເທດນ້ອຍໆທີ່ຫາກໍປົດປ່ອຍ ແລະ ສະຖາປະນາຂຶ້ນໃນປະເທດສັງຄົມນິຍົມ ໃຫ້ທົ່ວໂລກໄດ້ຮັບການຮັບຮູ້ ສປປ ລາວ ໂດຍສາມາດຄວ້າລາງວັນທີສອງຂອງໂລກ ທີ່ແຄມຂອງທະເລດຳ ອະດີດສະຫະພາບໂຊວຽດ ຈາກການເສັງເພງຊາວໜຸ່ມທີ່ມີນັກດົນຕີແຖວໜ້າ 35 ປະເທດທົ່ວໂລກທີ່ເຂົ້າຮ່ວມ. ນັບແຕ່ມື້ນັ້ນເປັນຕົ້ນມາ, ພວກເຂົາກໍຂຶ້ນແທ່ນເປັນຕຳນານຂອງວົງການເພງລາວ, ເຊິ່ງເວົ້າໄດ້ວ່າເປັນການຕ້ອນຮັບການປ່ຽນແປງລະບອບໃໝ່ຢ່າງພາກພູມໃຈ. ມື້ນີ້ວົງດົນຕີດອກໄມ້ແດງກຽມກັບມາແລ້ວ, ກຳລັງອັດສຽງ ແລະ ຖ່າຍທຳ MV ເພື່ອກຽມມີຄອນເສີດໃຫຍ່ໄວໆນີ້, ແຕ່ວົງດົນຕີດອກໄມ້ແດງກໍຍັງບໍ່ໄດ້ລະບຸເທື່ອວ່າຈະມີຄອນເສີດຢູ່ໃສ, ແຕ່ກໍຂໍຝາກພວກເພິ່ນໄວ້ໃນອ້ອມກອດຂອງທຸກຄົນ. ຫວັງວ່າເມື່ອຄອນເສີດເກີດຂຶ້ນ, ໄວລຸ້ນສອງສະໄໝຈະຮ່ວມກັນຢ່າງຄຶກຄື້ນກັບວົງນີ້ ດອກໄມ້ແດງ ເປັນການກັບມາຢ່າງຍິ່ງໃຫຍ່ອີກຮອບຂອງວົງນີ້. ຈັ່ງໃດຕິດຕາມຖ້າຊົມ MV ກັນແລ້ວກັນ ກັບຜົນງານເພງນີ້ຈະປ່ອຍອອກມາໃຫ້ໄດ້ຮັບຟັງກັນມື້ໃດຕື່ມ. ສ່ວນງານຄອນເສີດນັ້ນ ຖ້າມີມື້ໃດດຽວນຳມາອັບເດດກັນເດີ້.